າຍດີ, ຂ້າພະເຈົ້າເອງກະມີຊື່ວ່າ ບອບບີ້ ອິນທະຈັກເນາະ, ເປັນສະມາຊິກອິນດີມທາງ ສປປ ລາວ. ມື້ນີ້ກະຊິມາແນະນຳແຜນທຸລະກິດຂອງບໍລິສັດອິນດີມເນາະ ໃຫ້ພີ່ນ້ອງທີ່ກຳລັງສົນໃຈຢູ່ເນາະ ຕອນນີ້ທີ່ເຂົ້າມາສອບຖາມທາງໃນແຟນເພຈ ແລ້ວກະເຟສບຸກສ່ວນໂຕເນາະ ວ່າເຂົ້າມາເຮັດບໍລິສັດອິນດີມເນາະ ຕ້ອງເຮັດແບບໃດ ແລ້ວກະຊິໄດ້ເງິນໃນແບບໃດເນາະ ແລ້ວກະຊິມີອີ່ຫຍັງແດ່ທີ່ຕ້ອງເຮັດເນາະ. ສຳລັບຂ້າພະເຈົ້າເອງກະຊິມາເວົ້າອະທິບາຍໃຫ້ຟັງເບື້ອງຕົ້ນທຳອິດເນາະ ວ່າເຮົາຊິມີລາຍໄດ້ຈາກບໍລິສັດອິນດີມໃນແບບໃດເນາະ ແລ້ວກະຊິໄປລົງລາຍລະອຽດໃນແຜນທຸລະກິດເນາະ ສຳລັບບໍລິສັດອິນດີມໃນຂໍ້ທີ 1 ເນາະ ຫຼືວ່າແຜນລາຍໄດ້ຂອງບໍລິສັດອິນດີມຂໍ້ທຳອິດຂອງບໍລິສັດເນາະ. ກ່ອນອື່ນຂ້າພະເຈົ້າກໍຕ້ອງແນະນຳບໍລິສັດອິນດີມກ່ອນເນາະ ວ່າບໍລິສັດອິນດີມເຮົາເປັນບໍລິສັດໃນຮູບແບບໃດເນາະ ແລ້ວກໍຄືຊິມີເງິນໃນແບບໃດມາໃຫ້ກັບສະມາຊິກທີ່ເຂົ້າມາຮ່ວມທຸລະກິດເນາະ. ບໍລິສັດອິນດີມເຮົາເປັນບໍລິສັດເຄືອຂ່າຍໜຶ່ງເນາະ ທີ່ມີໂຮງງານຜະລິດສິນຄ້າເປັນຂອງຕົວເອງເນາະ ແລ້ວກະມີສິນຄ້າຫຼາກຫຼາຍຈາກພາດເນີເນາະ ທີ່ເຂົ້າມາຮ່ວມກັບບໍລິສັດເຮົາເນາະ. ຊິມາແນະນຳວ່າບໍລິສັດເຮົາມີໂຮງງານຜະລິດສິນຄ້າເນາະ ແລ້ວກະນຳສິນຄ້ານັ້ນມາຂາຍເນາະ, ມາຂາຍກະຄືໃຫ້ເຮົາ ແລ້ວກະສະມາຊິກທຸກທ່ານທີ່ເຂົ້າມາຢູ່ໃນບໍລິສັດອິນດີມເນາະ. ໃນການສະໝັກເຂົ້າມາຄັ້ງແລກ ເຮົາກໍຕ້ອງຊື້ສິນຄ້າເນາະ, ລົງແພັກເກດ ຄືຊື້ສິນຄ້າເຂົ້າໄປໃຊ້ເນາະ ໃນຊີວິດປະຈຳວັນຂອງເຮົານີ້ແຫຼະ. ແລ້ວກະທາງບໍລິສັດກະຊິມີກຳໄລຈາກການຂາຍສິນຄ້າເນາະ ໃຫ້ກັບຄົນທີ່ເຮົາແນະນຳມາເນາະ. ເຮົາບໍ່ໄດ້ເປັນຄົນຂາຍເອງເດ້ ແຕ່ວ່າເຮົາໄປແນະນຳໃຫ້ສະມາຊິກ ໃຫ້ພີ່ໆນ້ອງໆເນາະ ເຂົ້າມາສະໝັກເປັນສະມາຊິກ ແລ້ວກະຊື້ສິນຄ້າກັບບໍລິສັດອິນດີມໄປໃຊ້. ແລ້ວກະບໍລິສັດອິນດີມໄດ້ຂາຍສິນຄ້າເນາະ, ໄດ້ຂາຍສິນຄ້າແລ້ວ ກະຊິມີກຳໄລໃນສ່ວນທີ່ບໍລິສັດຫັກໄວ້ໃຫ້ ກະມາແບ່ງລາຍໄດ້ໃຫ້ກັບສະມາຊິກເນາະ, ເພາະວ່າບໍລິສັດເອງເປັນຄົນຜະລິດສິນຄ້າເນາະ, ເປັນຄົນຂາຍ. ບໍລິສັດກະເວົ້າງ່າຍໆ ຄືມາຈ້າງເຮົາເປັນຄົນໂຄສະນາໃຫ້ນັ້ນລະ. ໃຜທີ່ສະໝັກເຂົ້າມາເປັນບໍລິສັດອິນດີມ ກະຊິມີໜ້າທີ່ດຽວຄືກັນທຸກຄົນເລີຍ, ກະມີໜ້າທີ່ປະຊາສຳພັນເນາະ, ປະຊາສຳພັນບໍລິສັດເນາະ ອອກໄປໃຫ້ຄົນອື່ນຮັບຮູ້ເນາະ. ກະໃນການທີ່ເຂົ້າມາກະບໍ່ຕ້ອງເຮັດຫຍັງຫຼາຍເນາະ, ເອົາແບບງ່າຍໆ ເບສິກ ເບສິກ ກະຕ້ອງແນະນຳຄົນໃຫ້ໄດ້ເນາະ, ຢ່າງໜ້ອຍກະສອງຄົນເນາະ ຕາມທີ່ແຜນບໍລິສັດກຳນົດເນາະ. ເອົາແບບໃຫ້ໄດ້ເລີຍເນາະ, ທຸກຄົນຕ້ອງໃຫ້ໄດ້ ທີ່ກ້າທີ່ຈະເດີນເຂົ້າມາ ຍ່າງເຂົ້າມາໃນບໍລິສັດອິນດີມເນາະ, ກະໝັ້ນໃຈໃນຕົວເອງວ່າຕົວເອງເຮັດໄດ້ເນາະ. ແນະນຳຄົນສອງຄົນ ມັນຄືຊິບໍ່ຍາກເກີນໄປສຳລັບເຮົາເນາະ ທີ່ຢາກຊິມີຊີວິດທີ່ດີຂຶ້ນ ທີ່ຢາກຈະປ່ຽນແປງຕົວເອງໃນມື້ນີ້ເນາະ. ການແນະນຳສອງຄົນເອງ ເຮົາກໍຕ້ອງໝັ້ນໃຈວ່າເຮົາເຮັດໄດ້ຢູ່ແລ້ວເນາະ, ເພາະວ່າບໍລິສັດກໍມີລະບົບຊ່ອຍ ເຄື່ອງມືຊ່ອຍເນາະ ໃຫ້ເຮົາພ້ອມທີ່ຈະຜັກດັນເຮົາເນາະ. ສຳລັບໃຜທີ່ຕ້ອງການທີ່ຈະຮຽນຮູ້ເນາະ ປະສົບຜົນສຳເລັດກັບບໍລິສັດອິນດີມ, ບໍລິສັດກໍມີລະບົບສອນງານໃຫ້ເນາະ, ກໍມີລະບົບ ມີເຄື່ອງມືຊ່ອຍຮຽບຮ້ອຍພຽບ ພ້ອມທຸກຢ່າງເນາະ. ຂໍແຄ່ໂຕທ່ານທີ່ສົນໃຈ ແລ້ວກໍເອົາໂຕເຂົ້າມາຢູ່ໃນບໍລິສັດອິນດີມເນາະ, ຮຽນຮູ້ສຶກສາໄປເນາະ. ອັນນັ້ນກໍເປັນແຜນຄ່າວໆທຳອິດເນາະ, ແລ້ວກໍໄປເຖິງລາຍໄດ້ຂໍ້ທີ 1 ຂອງບໍລິສັດກັນເລີຍເນາະ. ສຳລັບບໍລິສັດອິນດີມເນາະ ເປັນແຜນລາຍໄດ້ຂໍ້ທີ 1 ທີ່ເອີ້ນວ່າໄຊເຄິນເນາະ ຫຼືວ່າບາງບໍລິສັດເຄືອຂ່າຍອື່ນເອີ້ນວ່າແມັດຊິງ ຫຼືວ່າການຈັບຄູ່ໃດໆກໍຕາມເນາະ, ກໍມາເບິ່ງຕິດຕາມນຳກັນເລີຍເນາະ. ສຳລັບສະມາຊິກທີ່ເຂົ້າມາເປັນບໍລິສັດອິນດີມເນາະ, ສົມມຸດວ່າໂຕນີ້ເປັນໂຕເຮົາເນາະ ທີ່ເຂົ້າມາສະໝັກເປັນບໍລິສັດອິນດີມເນາະ, ຂ້ອຍຊິອະທິບາຍເນາະ ຫຼືວ່າຕິດຕາມວ່າເຮົາເຂົ້າມາສະໝັກເປັນໄຊ S ເນາະ, ທີ່ແພັກເກດໄຊ S ຕອນນີ້ມັນຖືກສຸດເນາະ, ເປັນໄຊ S ທີ່ເລີ່ມຕົ້ນໃນການເປັນສະມາຊິກຢູ່ທີ່ຖືກສຸດກໍ 2,500 ບາດເນາະ. ສຳລັບເຮົາເຂົ້າມາເປັນແລ້ວ ເຮົາກໍຕ້ອງໄປປະຊາສຳພັນເນາະ, ປະຊາສຳພັນບອກຕໍ່ກັບຄົນອື່ນເນາະ, ຄົນອື່ນ. ໂຕນີ້ແຜນລາຍໄດ້ຂໍ້ທີ 1 ເດີ, ຕັ້ງໃຈຟັງໃຫ້ດີ. ສຳລັບເຮົາໄປບອກແນະນຳໃຫ້ສະມາຊິກຄົນອື່ນເນາະ ຫຼືວ່າໃຫ້ພີ່ນ້ອງທີ່ໄດ້ຮັບຮູ້ກ່ຽວກັບບໍລິສັດອິນດີມແລ້ວເນາະ, ເຂົາກໍຕັດສິນໃຈເນາະ ເຂົ້າມາສະໝັກເປັນໄຊ S ຄືກັນກັບເຮົາເນາະ. ອັນນີ້ຂ້ອຍຍົກຕົວຢ່າງວ່າເປັນໄຊ S ເນາະ. ແລະໃນກໍລະນີນີ້ກໍຄືເຮົາແນະນຳແລ້ວ ເຂົາສະໝັກແລ້ວ ຊື້ສິນຄ້າໄປແລ້ວເນາະ ທາງບໍລິສັດກໍຊິໄດ້ຂາຍສິນຄ້າໃຫ້ກັບສອງຄົນນີ້ເນາະ ທີ່ເຮົາແນະນຳເຂົ້າມາເນາະ ບໍລິສັດກໍຊິເກີດເປັນລາຍໄດ້ເນາະ ກໍຊິມາຈັບຄູ່ໃຫ້ເຮົາວ່າເຮົາແນະນຳໄດ້ຊ້າຍໜຶ່ງຄົນ ຂວາໜຶ່ງຄົນເນາະ ແລ້ວກໍຊິເປັນການຈັບຄູ່ທີ່ເອີ້ນວ່າໄຊເຄິນເນາະ ເທົ່າກັບໜຶ່ງຄູ່ເນາະ ໂຕນີ້ເນາະ ໜຶ່ງຄູ່ ດຽວຈະຂຽນຄູ່ບໍ່ ຄັນໃສ່ອັນນີ້ເປັນຄູ່ບໍ່ ຄູ່ເອກຄູ່ເນາະ ອັນນີ້ໜຶ່ງຄູ່ ບໍລິສັດກະຊິແບ່ງກຳໄລໃນການແນະນຳຂອງເຮົານີ້ເນາະ ເທົ່າກັບ 400 ບາດເນາະ ອັນນີ້ກະຄິດເປັນເງິນໃຫ້ເຮົາເລີຍເນາະ ແລ້ວກະໂອນເຂົ້າບັນຊີໃຫ້ເຮົາເລີຍເນາະ ໃນວັນສຸກເນາະ ກະຄິດເປັນມື້ຕໍ່ມື້ເນາະ ມີຄະແນນຂຶ້ນມາ ສົມມຸດວ່າເຮົາສະໝັກເຂົ້າມາໃນມື້ນີ້ເນາະ ແລ້ວກະມື້ອື່ນເຮົາໄປແນະນຳເລີຍ ຈັ່ງຊີ້ໄດ້ຊ້າຍໜຶ່ງຄົນ ຂວາໜຶ່ງຄົນ ບໍລິສັດກະຊິຄິດເປັນເງິນທີ່ເຮົາແນະນຳໄປປະຊາສຳພັນເນາະ ທີ່ຢູ່ໃຕ້ອົງກອນເຮົາ ໄດ້ແບບນີ້ກະຊິຄິດເປັນເງິນໃຫ້ເຮົາເລີຍ 400 ກະຊິໂອນເຂົ້າບັນຊີຂອງເຮົາເລີຍໃນວັນສຸກເລີຍເນາະ ບໍ່ຫຍຸ້ງຍາກເນາະ ຂັ້ນຕອນ ບໍ່ມີການວ່າໄປຈັບຄູ່ໄປແລກສິນຄ້າ ໄປເອົາຄະແນນໄປແລກສິນຄ້າມາຂາຍ ອັນນີ້ບໍລິສັດເຮົາບໍ່ມີເນາະ ເຮັດໄດ້ ຕີອອກມາເປັນເງິນເລີຍ ງ່າຍໆເນາະ ບໍ່ຕ້ອງໄປຕີລັງກາຄິດໃຫ້ມັນຫຍຸ້ງຍາກ ບໍລິສັດຄິດອອກມາເປັນເງິນແລ້ວກໍໂອນໃຫ້ເຮົາເລີຍເນາະ ງ່າຍໆ ແລະສຳລັບຕໍ່ໄປເນາະ ສະມາຊິກທີ່ເຮົາແນະນຳເຂົ້າມານີ້ ເຂົາກໍເຂົ້າໃຈດີວ່າເຂົາຕ້ອງໄດ້ໄປແນະນຳປະຊາສຳພັນເນາະ ເປັນນັກປະຊາສຳພັນວ່າຊັ້ນຊະ ເຂົາກໍໄປແນະນຳປະຊາສຳພັນໃຫ້ສະມາຊິກ ທາງມ່ວນກໍມ່ວນເນາະ ທາງນັ້ນເນາະ. ອັນນີ້ເນາະ ທີ່ຂ້າພະເຈົ້າເຮັດໃຫ້ເຫັນເນາະ ກໍເປັນສົມມຸດວ່າເນາະ ເຂົາໄປແນະນຳມາເນາະ ສະມາຊິກທີ່ເຮົາໄປແນະນຳເຂົາມາແລ້ວ ເຂົາເຂົ້າໃຈແຜນທຸລະກິດເນາະ ວ່າເຂົາຕ້ອງໄດ້ໄປປະຊາສຳພັນເນາະ ໄດ້ໄປບອກຕໍ່ ເຂົາກໍໄປແນະນຳໃຫ້ຄົນທີ່ເຂົາຮູ້ຈັກເນາະ ໄດ້ມາຮູ້ຈັກກ່ຽວກັບບໍລິສັດອິນດີມ ແລ້ວເຂົາກໍສະໝັກເຂົ້າມາເນາະ ເປັນເອັດຄືກັນ ສົມມຸດວ່າເນາະ ສະໝັກເຂົ້າມາ ໄປສະໝັກ ໄປແນະນຳ ແລ້ວກໍມີຄົນສະໝັກເຂົ້າມາເນາະ ແນວນີ້ຈະເກີດເປັນໜຶ່ງຄູ່ເນາະ ສຳລັບຂອງເຂົາ ເຂົາເອງກໍຊິໄດ້ 400 ບາດ ຄືກັບເຮົາໄດ້ເນາະ ໃນຕອນທຳອິດ 100 ບາດເນາະ ໃນຕອນທຳອິດນີ້ເຂົາໄດ້ 400 ບາດເດ້ນີ້ ອີກຄົນນີ້ກໍໄດ້ຄືກັນ 400 ບາດ ແລະເຮົາເອງເນາະ ທີ່ຖານະເປັນເຈົ້າຂອງໂຄງຂ່າຍນີ້ມາແຕ່ຕົ້ນເນາະ ເພາະວ່າເຮົາເປັນຄົນເລີ່ມແລກເນາະ ທີ່ແນະນຳເຂົາມານີ້ ໃຫ້ສອງຄົນນີ້ມີລາຍໄດ້ເນາະ ບໍລິສັດເອງກໍຊິເຫັນວ່າເຮົາເປັນເຈົ້າຂອງໂຄງຂ່າຍນີ້ເນາະ ທາງນີ້ກໍໄດ້ 400 ທາງນີ້ກໍໄດ້ 400 ແຕ່ສ່ວນເຮົາເອງທີ່ເປັນເຈົ້າຂອງໂຄງຂ່າຍນີ້ ບໍລິສັດກໍຊິແບ່ງກຳໄລມາໃຫ້ເຮົາ ໂຕນີ້ກໍຄິດວ່າເປັນສອງຄູ່ເນາະ ເພາະວ່າມັນມາສອງຄູ່ເນາະ ກໍຊິແບ່ງກຳໄລນີ້ໃຫ້ເຮົາເປັນ 800 ບາດເນາະ ອັນນີ້ສຳລັບໄຊເອັດເທົ່ານັ້ນເດ້ນີ້ ຖ້າເປັນໄຊອື່ນກໍຊິໄດ້ຫຼາຍກວ່ານີ້ ນີ້ເອົາແບບງ່າຍໆ ເບສິກ ເບສິກເນາະ ໂຕນີ້ຄືຄິດມາເປັນເງິນໂລດເນາະ ໄດ້ທຸກມື້ໂຕນີ້ ສົມມຸດວ່າໃຕ້ອົງກອນເຮົາໄປແນະນຳໄດ້ຫຼາຍເທົ່າໃດ ເຮົາແຮ່ງຊິໄດ້ຫຼາຍເທົ່ານັ້ນເນາະ ເພາະວ່າເຮົາເປັນຄົນເລີ່ມຕົ້ນເນາະ ທີ່ສຳຄັນທີ່ຢາກໃຫ້ວ່າເຂົ້າມາໃນປະເທດລາວເຮົານີ້ ແລ້ວໃຜທີ່ສຶກສາຮຽນຮູ້ກໍຮີບຕັດສິນໃຈເຂົ້າມາເນາະ ເອົາໂຕເຂົ້າມາຢູ່ໃນບໍລິສັດອິນດີມເນາະ ເຂົ້າມາໄວເທົ່າໃດໄດ້ແຮ່ງດີເນາະ ເພາະວ່າມັນຊິເຮັດໃຫ້ເຮົາໄປສູ່ຄວາມສຳເລັດໄດ້ງ່າຍກວ່າຄົນອື່ນເນາະ ເພາະວ່າເຂົ້າມາເປັນຕົ້ນສາຍເນາະຂອງປະເທດລາວ ແລ້ວຄວາມສຳເລັດມັນກະຊິມາໄວກວ່າຄົນອື່ນເນາະ ທີ່ຮູ້ ຫຼືວ່າບໍ່ຮູ້ ຫຼືວ່າຍັງລັງເລຢູ່ ອີ່ຫຍັງກໍແລ້ວແຕ່ເນາະ ອັນນີ້ເນາະ ກະເປັນໃນຄູ່ນີ້ກະສົມມຸດເນາະ ມັນກະຊິປຽບທຽບໄດ້ວ່າ ເຮົາໄດ້ 800 ເນາະ ແຕ່ມັນບໍ່ໄດ້ສິ້ນສຸດຢູ່ທໍ່ນັ້ນເນາະ ເພາະວ່າລາຍໄດ້ຂໍ້ນີ້ມັນບໍ່ຈຳກັດ ເຖິງດົນໄປເທົ່າໃດກໍບໍ່ມີສິ້ນສຸດເນາະ ຫຼາຍເທົ່າໃດກໍຍັງໄດ້ຄືເກົ່າເນາະ ລາຍໄດ້ຂໍ້ນີ້ ເຖິງຊິເປັນຕໍ່ໄປນີ້ ເຮົາຊິບໍ່ໄດ້ແນະນຳໃດໆນີ້ ມີແຕ່ຄົນທີ່ຢູ່ໃຕ້ອົງກອນເຮົາ ຕ່າງຝ່າຍຕ່າງເຂົ້າມາທຳງານ ແລ້ວກໍຮູ້ດີວ່າເຈົ້າຂອງຕ້ອງໄປປະຊາສຳພັນ ຕ້ອງໄປແນະນຳເນາະ ເຮົາກໍຕ້ອງບອກແຜນລາຍລະອຽດໃຫ້ເຂົາເຂົ້າໃຈໃນການມາສະໝັກກັບບໍລິສັດອິນດີມ ນີ້ກໍສີ່ຄົນ ນີ້ກໍສີ່ຄົນເນາະ ຂ້ອຍຊິເວົ້າໄປໄວໆເລີຍເນາະບາດນີ້ ເພາະວ່າຢ້ານປາກກາຂ້ອຍມັນເຫີຍ. ສຳລັບມາໃນຄູ່ນີ້ເນາະ ບໍລິສັດກໍຊິເຫັນວ່າເຮົາໄດ້ ໂຕນີ້ໄດ້ສອງຄູ່ເນາະ ມັນມາຊັ້ນນີ້ໄດ້ສີ່ຄູ່ນີ້ ເພາະວ່າມັນລາຍໄດ້ມັນຄູນສອງເນາະ ສີ່ຄູ່ ບໍລິສັດກໍຊິແບ່ງໃຫ້ເຮົາໂຕນີ້ເທົ່າກັບ 1,600 ໄດ໋ນີ້ ໂຕນີ້ 1600 ຄົນທີ່ເຂົາໄດ້ເຂົາກໍຊິໄດ້ໄປຂອງເຂົາຢູ່ແລ້ວແຫຼະ ແຕ່ວ່າເຮົາເປັນຄົນເລີ່ມແລກທຳອິດເນາະ ເຮົາກໍຊິໄດ້ຄູນສອງຂອງລາຍໄດ້ເນາະ. ສົມມຸດວ່າມື້ຕໍ່ໄປເຂົາໄປຫາມາອີກເນາະ ຊັ້ນຕໍ່ໄປ ໂຕນີ້ກໍເປັນແປດແລ້ວໃດ໋ ໂຕນີ້ກໍເປັນແປດຄົນເນາະ ເຂົາແນະນຳມາໃນຊັ້ນຕໍ່ໄປ ແປດຄົນແລ້ວ ເຮົາກໍຊິໄດ້ໄຊເຄິນຄູ່ນີ້ເທົ່າກັບແປດຄູ່ເນາະ ແປດຄູ່ເທົ່າກັບ ສຳລັບໂຕນີ້ເນາະ ກໍຊິໄດ້ຢູ່ແປດຄູ່ ບໍລິສັດກໍຊິໂອນເງິນເຂົ້າມາໃຫ້ເຮົາ 3200 3200 ເປັນຄົນທີ່ໃຕ້ອົງກອນເຮົາ ເຂົາໄປຂະຫຍາຍສາຍງານ ໄປເປັນຄົນແນະນຳມາ ແຕ່ເຮົາເປັນຄົນຢູ່ຕົ້ນສາຍ ເຮົາກໍຊິມີລາຍໄດ້ຈາກຂໍ້ນີ້ທີ່ສະມາຊິກຂອງເຮົາໄປແນະນຳມາ ເພາະວ່າຄະແນນມັນກໍຊິຍິງຂຶ້ນຜັງສຸດເລີຍ ທຸກຄົນໄດ້ຄືກັນເບິດ ໄດ້ສ່ຳກັນເບິດຄະແນນ ແລ້ວກໍຊິຄິດມາເນາະ ເຂົາຄິດມາ 21 ນີ້ມັນຊິມີຢູ່ 800 ຄະແນນໃນການສະໝັກ ກໍຊິຝັ່ງລະ 800 ເຂົາຄິດເປັນໜຶ່ງຄູ່ ກໍຊິໄດ້ຢູ່ 400 ບາດເນາະ ໃນໜຶ່ງຄູ່ນັ້ນ ກໍຊິຄິດປະມານນີ້ເນາະ. ແລ້ວກໍຊັ້ນຕໍ່ໄປເທົ່າກັບ 16 ຄົນ ຊັ້ນຕໍ່ໄປເທົ່າກັບ 16 ຄົນ ຊັ້ນຕໍ່ໄປເທົ່າກັບ 16 ຄົນ. ແລ້ວໂຕເຮົາເອງທີ່ເປັນເຈົ້າຂອງໂຄງຂ່າຍກໍຊິໄດ້ຢູ່ 16 ຄູ່ ໂຕນີ້ກໍ 16 ຄູ່ເນາະ 16 ຄູ່ ແລະ ໃນທີ່ນີ້ຖ້າວ່າຄິດອອກມາເປັນ 16 ຄູ່ນີ້ແລ້ວເນາະ ມັນຊິຕົກຢູ່ 6400 ເນາະ 6400 ແລະ ໃນກໍລະນີນີ້ທີ່ເຮົາເປັນ S ບໍລິສັດຈະຈ່າຍເຮົາພຽງແຕ່ 5200 ທີ່ເຫຼືອຢູ່ 1000 ກວ່າບາດນີ້ ເຮົາກໍຊິຕັດໄວ້ເນາະ ສຳລັບສະມາຊິກ. ແລະ ໃນວັນຕໍ່ໄປເນາະ ສະມາຊິກໄປແນະນຳມາ ສົມມຸດວ່າທຸກຄົນເຮັດງານພ້ອມກັນເນາະ ໄປແນະນຳມາໄດ້ຝັ່ງລະ 32 ຝັ່ງລະ 32 ກໍເທົ່າກັບ 32 ຄູ່ 32 ຄູ່ນີ້ຄິດເປັນເງິນເບິ່ງໜຶ່ງນີ້ 6400 ເນາະ ເທົ່າກັບ ດຽວຂ້ອຍເອົາຕົວນີ້ອອກໄປກ່ອນເນາະ 6400 12,800 ບາດເນາະ ຕົວນີ້ ສຳລັບຂໍ້ນີ້ເດ້ 12,800 ບາດ ແຕ່ວ່າເຮົາເປັນ S ຢູ່ ເຮົາຍັງຢູ່ໃນໄຊ S ເນາະ ໃນແພັກເກດ S ເຮົາກະຊິໄດ້ຢູ່ 5200 ເຕັມແມັກຕໍ່ວັນເນາະ. ໃນນີ້ບໍ່ຮູ້ວ່າມັນຊິໄປໃຊ້ເວລາຈັກວັນ ຈັກເດືອນ ຈັກປີ ທີ່ສະມາຊິກຂອງເຮົາທີ່ຫາມາໄດ້ເນາະ ບາງໄດ້ແບບນີ້ ເຮົາກະຊິໄດ້ແຜນລາຍໄດ້ຕາມນີ້ເນາະ ທຸກໆຄົນກະຊິໄດ້ແບບນີ້ເບິດ ຄືກັນເບິດ ໂອນເປັນເງິນເຂົ້າມາໃນບັນຊີ. ເຮົາຊິເຮັດຫຼາຍສ່ຳໃດກະຢ່າ ຖ້າວ່າເຮົາເປັນ S ເຮົາກະຊິໄດ້ຢູ່ທີ່ 5200 ເນາະ ຄິດມາເກີນສ່ຳໃດກະຊ່າງ ບໍລິສັດຊິຈ່າຍໃຫ້ເຮົາແຄ່ 5200 ສຳລັບລາຍໄດ້ຂໍ້ນີ້ເນາະ. ສຳລັບໃຜທີ່ບໍ່ທັນເຂົ້າໃຈເນາະ ກະຍ້ອນກັບໄປເບິ່ງຄລິບໃໝ່ອີກເທື່ອໜຶ່ງ ຂ້ອຍກະຊິບໍ່ອະທິບາຍໃຫ້ຫຼາຍກວ່ານີ້ເນາະ ເພາະວ່າກະໃຊ້ເວລາມາດົນແລ້ວເນາະ. ສຳລັບລາຍໄດ້ຂໍ້ນີ້ ສຳລັບບໍລິສັດອິນດີມ ເປັນຂໍ້ທີໜຶ່ງເທົ່ານັ້ນເນາະ ເທົ່ານັ້ນ ຫຼືວ່າເທົ່ານັ້ນ. ສຳລັບລາຍໄດ້ຂໍ້ຕໍ່ໄປຈະເປັນອີກແບບໃດນັ້ນ ກະມາລໍຕິດຕາມຮັບຊົມກັນອີກເທື່ອໜຶ່ງເນາະ. ມື້ນີ້ກະຊິມາອະທິບາຍໄວ້ປະມານເທົ່ານີ້ກ່ອນເນາະ. ສະບາຍດີ.